ຜັດຜັກກາດໃສ່ໝູ ເໝືອນເດີມ ໃຊ້ຊີວິດເໝືອນເດີມ ຄົນກໍເໝືອນເດີມ ໃຈກໍເດີມໆ. 10,000 ໄດ້ສ່ຳນີ້ລະ 10 ບາດນະ 15 ບາດນະ. ປາໂທ້ ສະບາຍດີ ສະບາຍດີ ສະຫວັດດີຄ່ະ ມິນຕາສາວລາວລັກຕ່າງໄວຄ່ະ. ມື້ນີ້ເຊົ້ານີ້ຂອງວັນທີ 30 ເນາະ ຈະໝົດເດືອນແລ້ວເນາະ ອີກມື້ໜຶ່ງຈະໝົດເດືອນແລ້ວເນາະ ເດືອນກຸມພາຂອງປີ 2026 ເນາະ. ມື້ນີ້ເຊົ້ານີ້ກະຢູ່ທາງຫຼັງເຮືອນຄົວເນາະ ຢູ່ເຮືອນຄົວ. ມື້ນີ້ເຫັນໝອກແລ້ວເດ້ທຸກຄົນ ເຫັນມີໝອກລະມື້ນີ້ ນີ້ ເບິ່ງທາງຫຼັງຂອງເຮົານີ້ ມີໝອກລະ. ຕອນນີ້ຕາເວັນກຳລັງອອກລະ ມີໝອກ. ຫຼາຍມື້ແລ້ວທີ່ມັນບໍ່ເຫັນໝອກເນາະ ຫຼາຍມື້ລະ ປະມານ 10 ກວ່າອົງສາເນາະມື້ນີ້ ໜາວ. ຍາມເຊົ້າ ຍາມຄ່ຳເນາະ ອາກາດມັນໜາວ ແລ້ວກະຍາມບ່າຍໆຫັ້ນມັນຮ້ອນ ອາກາດມັນຮ້ອນເນາະ ອາກາດຮ້ອນ. ສຽງແຫບໆ ສຽງຄໍແຫບໆ ເປັນຫວັດນະ ຕື່ນເຊົ້າມາແລ້ວ ເພາະວ່າອາກາດມັນເຢັນ ເວົ້າຫຍັງກະສຽງແຫບໆ ແຫບໆເນາະ. ນີ້ເປັດໄກ່ຍັງບໍ່ທັນລ້ຽງ ບໍ່ທັນເກືອເທື່ອ ຄົນເກືອເປັດເກືອໄກ່ຍັງບໍ່ທັນລຸກເທື່ອ. ເກືອກະເອົາອັນຕົ້ນກ້ວຍຫັ້ນລະ ຕົ້ນກ້ວຍຫັ້ນມາອັນ ຊອຍໆ ຊອຍໆ ແລ້ວກະເຮົາເອົາມາຟັກໆ ແລ້ວກະໃຫ້ມັນມຸ່ນ ແລ້ວກະປະສົມກັບຮຳເນາະ ປະສົມກັບຮຳ. ເອົ້າ ສຽງໂທລະສັບມາລະ ແຕງໂມໂທມາລະບາດນີ້. ນີ້ ອັນນີ້ລົດຕູ້ ລົດຕູ້ແລ່ນເນາະ ຄັນນີ້ເພິ່ນຈະມາແລ່ນໄປອັນທາງກາສີເນາະ ເພິ່ນຈະແລ່ນໄປທາງກາສີ. ຖ້າເຮົາໄດ້ໄປທາງກາສີມັນກະຄັກ. ອັນນີ້ຜູ້ສາວ ສາວເຟີຍນະ ສາວເຟີຍ. ຖ້າເຮົາໄປທາງກາສີມັນຈະຮອດເລັວກວ່າເດ້. ຖ້າໄປກາສີເຮົາກໍຈະຮອດເລັວກວ່າ ຖ້າເຮົາແລ່ນໄປທາງປາກລາຍມັນຈະແລ່ນຍາກເດ້ ມັນຈະຊ້າເດ້ ໄປຮອດວຽງຈັນມັນຈະຄ່ຳເລີຍເນາະ. ມັນຈະຄ່ຳເລີຍ ໄປຮອດວຽງຈັນຫັ້ນນະ ໄປຮອດວຽງຈັນລະຄ່ຳເລີຍລະ. ຖ້າໄປກາສີເພິ່ນວ່າທາງມັນຈະດີກວ່າຫັ້ນນະ ທາງມັນຈະດີກວ່າທາງໄປປາກລາຍ ເພາະວ່າທາງໄປປາກລາຍຈາກນ້ຳປຸຍໄປຮອດພຸ້ນນະ ເຂົາເຈົ້າເລີ່ມສ້ອມທາງຫັ້ນນະ ແລ້ວກໍທາງຈາກນ້ຳປຸຍໄປຮອດປາກລາຍມັນຈະມີຫຼຸມເດ້ ມັນມີຫຼຸມນະ. ທາງລຸ່ມເຂົາເຈົ້າກໍກຳລັງສ້າງເຮືອນ ພຸ້ນສຸດໆເຮືອນຫັ້ນລະເນາະ ສຸດໆເຮືອນຫັ້ນ ສຸດໆເຮືອນເລີຍ. ນີ້ທາງເຂົ້າ ທາງເຂົ້າບ້ານ ນີ້ທາງເຂົ້າບ້ານນີ້. ເບິ່ງນັກຮຽນໄປໂຮງຮຽນລະ ຕອນນີ້ 7 ໂມງ 44 ລະ ນັກຮຽນເລີ່ມຍ່າງໄປໂຮງຮຽນລະ. ໂຮງຮຽນມັນກໍບໍ່ໄດ້ໄກ ໂຮງຮຽນໃກ້ໆນີ້ເອງເນາະ. ຕອນນີ້ 14 ອົງສາເນາະ ກະໜາວຢູ່ເດ້. ຫຼາຍມື້ແລ້ວທີ່ບໍ່ໜາວເນາະ ຕື່ນເຊົ້າມາບໍ່ຄ່ອຍໜາວ ແຕ່ມື້ນີ້ອາກາດມັນເຢັນລົງເນາະ. ສຽງຄໍແຫບໆນະ. ເຫັນໝາກຖົ່ວໝາກຫຍັງ. ເອົ້າ ອີ່ເມີນິນແລ້ວລະຕິ ບໍ່ອັນຊອຍເລີຍບາດນີ້. ຕື່ນເຊົ້າມາແລ້ວກະເອົາຮຳມາເກືອເລີຍ. ນີ້ໆ ຮອນຊອຍກຳເຈຍ ຊອຍວະ. ໃສ່ແຕ່ຮຳບາດນີ້. ສົງໄສຕື່ນບໍ່ທັນ. ຕື່ນບໍ່ທັນ ຕື່ນບໍ່ທັນ ເອົາແຕ່ຮຳ ມັນຊິອີ່ມບໍ່ນໍນີ້? ນີ້ ກໍສ່ຳນີ້ແຫຼະ ໃສ່ແຕ່ຮຳບາດນີ້. ຖ້າເຮົາໃສ່ແຕ່ຮຳນະ ມັນເປືອງຫັ້ນນະ ກໍເລີຍເອົາແນວປະສົມມານຳ. ຕາເວັນອອກລະດຽວນີ້ ຕາເວັນອອກແລ້ວ ຢູ່ຕົ້ນກ້ວຍ ຕົ້ນພ້າວຫັ້ນນະ. ທ້ອງຟ້າ ທ້ອງຟ້າງາມໆ ຄືຈັ່ງມິນຕາເຮັດກໍໄດ້ເນາະ ເພາະວ່າເຮົາຢາກໃຫ້ຫຼານຮັບໜ້າທີ່ຈັ່ງຊີ້ນະ ໃຫ້ຫຼານຮັບໜ້າທີ່ຂອງເພິ່ນຫັ້ນນະ. ທີ່ຈິງມິນຕາເຮັດກໍໄດ້ຢູ່ດອກ ຊອຍໆມາ ແລ້ວກໍເຮົາຟັກໆໃຫ້ມັນວຸ່ນ ແລ້ວປະສົມກັບຮຳ. ບາດນີ້ເວົ້າເຖິງເລື່ອງການຢູ່ການກິນ ການໃຊ້ຈ່າຍອີ່ຫຍັງເນາະ. ມື້ຄືນມື້ວານນີ້ ລູກທັກມາ ອັນແຕ້ມສິວຫັ້ນແຫຼະນີ້ ສິວຍຸບໃນ 8 ຊົ່ວໂມງວ່າຊັ້ນ. ບໍ່ຮູ້ວ່າຊື່ມັນຫຍັງເນາະ ສິວຍຸບພາຍໃນ 8 ຊົ່ວໂມງວ່າຊັ້ນ. ຊື້ຢູ່ພຸ້ນ 59 ບາດເນາະ ຕີເປັນເງິນລາວເທົ່າໃດບາດນີ້? 59 ບາດເນາະ 59 ຄູນ 6 8 8 40 ພັນເນາະ 59 40 ພັນກີບ 50 ພັນກໍຖືກວ່າ 74 ນີ້ລະ ຊອງລະ 74 ບາດ. ຕອນນີ້ເງິນບາດມັນແຂງເນາະ ເງິນບາດມັນແຂງ. ຊື້ຢູ່ພຸ້ນ 59 ໄລ່ເປັນເງິນກີບ 40 ບາດນີ້ຢູ່ພີ້ 50 ພັນກີບ ໄລ່ເປັນເງິນໄທ 70 ກວ່າບາດ 74 ບາດເນາະ. ມາຈ່າຍຜັກ ຜັກສາມມັດ ຜັກສາມມັດ ສາມມັດນີ້ 10 ພັນກີບເນາະ. 10 ພັນກີບມັນຖືກເທົ່າໃດ? 15 ບາດ 10 ພັນນະ 10 ພັນຕໍ່ 15 ບາດ. ຊື້ມາເຮັດຜັດຂົ້ວເນາະ ໃສ່ໝູ ມັນເຫຼືອໝູທີ່ມື້ທີ່ຍາຍເຮັດຮີດຄອງຫັ້ນນະ ກິນປີໃໝ່ຫັ້ນນະ. ຊ່ວງນີ້ເລີ່ມຈະຮອດປີໃໝ່ແລ້ວ ເຂົາເຈົ້າກໍພາກັນກິນກຸດເນາະ. ປີໃໝ່ຊົນເຜົ່າມິນຕານະ ພ້ອມກັບຄົນຈີນເລີຍນະ ມື້ດຽວກັນເລີຍ ເພາະວ່າເຮົາເປັນເຊື້ອສາຍຈີນເນາະ. ເມື່ອກີ້ເວົ້າເລື່ອງການໃຊ້ຈ່າຍອີ່ຫຍັງຫັ້ນນະ ເວົ້າຍັງບໍ່ທັນເບິດ ບໍ່ທັນຈົບເນາະ. ກໍຄືຊຸມື້ນີ້ນະ ຫາເງິນບໍ່ທັນເນາະ ຄິດນຳລູກຫຼາຍຢູ່ ຫາເງິນບໍ່ທັນ. ອັນນີ້ລູກຈັກໜ້ອຍກໍວ່າ ແມ່ຊື້ອັນນັ້ນອັນນີ້ ດຽວຂໍເງິນຊື້ແນວທາໜ້າ ແນວທາສິວ ແມ່ຊື້ໃຫ້ແດ່ ຈັ່ງຊີ້ນະ. ເພາະວ່າລູກເຮົານີ້ຍັງຢູ່ໃນໄວຮຽນ ເຮົາຜູ້ເປັນແມ່ເປັນພໍ່ຕ້ອງຫາເງິນໃຫ້ເນາະ. ນອກຈາກທີ່ເຂົາຮຽນຈົບ ມ.6 ມ.7 ຫັ້ນເນາະ ຄິດວ່າໜ້າຈະຮຽນຈົບ ມ.6 ມ.7 ຊື່ໆດອກ ບໍ່ໄດ້ໄປຮຽນຕໍ່ດອກ. ເພາະວ່າເຮົາຮຽນຕໍ່ມານະ ເຮົາອອກມາມັນກໍບໍ່ໄດ້ເຮັດຫຍັງ. ເຫັນຫຼາຍໆຄົນເຂົາອອກມາກະເຮັດ ບາງຄົນກະໄປຄ້າຂາຍ ບາງຄົນກະໄປເຮັດໄຮ່ເຮັດສວນ ຈັ່ງຊີ້ລະ. ຈັກຊິໄປຮຽນເຮັດຫຍັງເນາະ. ຮຽນຈົບ ມ.7 ກໍໄດ້ແລ້ວເນາະ ແລ້ວກໍໄປຫາເຮັດງານລ້ຽງເຈົ້າຂອງເອງ ມັນຈະດີກວ່າເນາະ. ແລ້ວກໍອີກ ຜູ້ລາງຄົນເນາະ ລາງຄົນເຂົາຍັງ ບໍ່ຢູ່ໃນໄວຮຽນ, ເພິ່ນຮຽນຈົບແລ້ວ ຍັງຫາເງິນໃຊ້ເຈົ້າຂອງຍັງບໍ່ກຸ້ມກໍມີເນາະ. ຫາເງິນໃຊ້ເຈົ້າຂອງບໍ່ກຸ້ມກໍມີຫຼາຍໆຄົນ. ບາງຄົນກະມີຄອບຄົວແລ້ວ ກະຫາເງິນບໍ່ກຸ້ມ ລ້ຽງຄອບຄົວເຈົ້າຂອງບໍ່ກຸ້ມ ຫຼາຍໆຄົນ. ຂະໜາດຍັງບໍ່ຢູ່ໃນໄວຮຽນ ກະຍັງຫາເງິນລ້ຽງເຈົ້າຂອງຍັງບໍ່ກຸ້ມ ຕ້ອງໃຫ້ພໍ່ແມ່ຊ່ວຍ. ຫຼາຍໆຄົນ ຄືຈັ່ງນ້ອງສາວມິນຕານີ້ ຊື່ວ່າແທ່ນນີ້ນະ ເງິນເດືອນ 3 ລ້ານນະ ເອົ້າ 3 ລ້ານ 5 ພັນໜຶ່ງເດ້. ແລ້ວກະມີລູກອີກຜູ້ໜຶ່ງ ລູກທີ່ວ່າພໍ່ເສຍຊີວິດຕອນທີ່ອັນນັ້ນຫັ້ນນະ ຕອນທີ່ມິນຕາມາກັບພໍ່ໃຫຍ່ສຳລິດຊຸດນັ້ນຫັ້ນນະ ໄປເບິ່ງພໍ່ລາວຫັ້ນນະ ຊຸດນັ້ນລະ ມາບໍ່ດົນ ແລ້ວກະພໍ່ລາວກະເສຍເນາະ. ບາດນີ້ແມ່ກໍຕ້ອງໄປເຮັດງານ ນ້ອງສາວຫັ້ນນະໄປເຮັດງານ ເຮັດງານນຳນ້າ ຂາຍເຄື່ອງຂາຍຂອງ ເດືອນລະ 5,000 ກີບ ເດືອນລະ 5,000 ກີບ ເດືອນລະ 3 ລ້ານກີບ 5,000 ເນາະ ຕີເປັນເງິນໄທນະ 5,000 ກໍຍັງບໍ່ກຸ້ມ. ອັນນີ້ກໍໄດ້ ຕ້ອງພໍ່ແມ່ຊ່ວຍນຳ ຕ້ອງລ້ຽງນຳ. ນີ້ແຫຼະ ບັນຫາສິ່ງທີ່ໜ້າກົວທີ່ສຸດ. ເງິນເດືອນຢູ່ລາວ ຢູ່ບ້ານເຮົານີ້ນະ ສູງສຸດກໍ 4 ລ້ານ 4 ລ້ານ 5 ລ້ານນະ ສູງສຸດແລ້ວ ບໍ່ຮອດໝື່ນຈັກເທື່ອ ບໍ່ຮອດໝື່ນ. ແລ້ວທີນີ້ຍິ່ງເສດຖະກິດແບບນີ້ນີ້ແຮງຮ້າຍ ບໍ່ພໍ ບໍ່ພໍກິນແລ້ວແຫຼະ. ອັນນີ້ໄຄແດ່ ແມ່ຂອງນ້ອງສາວເພິ່ນກໍຍັງພໍມີເງິນແດ່ ເພິ່ນກໍເຮັດຢູທູບຫັ້ນນະ. ແມ່ເພິ່ນກໍເຮັດຢູທູບ ເຮັດຢູທູບກໍໄດ້ທຸກເດືອນເດ້. ເພິ່ນເປັນລຳຂອງຊົນເຜົ່າຫັ້ນນະ ໄດ້ທຸກເດືອນ ເດືອນລະ 100 ກວ່າຫຼຽນ 200 ຫຼຽນ ມັນກໍພໍໄດ້ເນາະ. ອັນນີ້ຊ່ອງຂອງເຮົານີ້ມັນບໍ່ໄດ້ສູ່ເດືອນນີ້ແຫຼະ. ຄິດຍາກຢູ່ ບໍ່ຮູ້ວ່າຊິເຮັດແນວໃດເນາະ. ການໄປເຮັດງານເຮັດຫຍັງກໍຕ້ອງໄປເຮັດບັດແຮງງານເນາະ. ໄປຮັບຈ້າງ ຖ້າເຮັດຢູ່ເມືອງໄທຕ້ອງມີບັດແຮງງານ. ຖ້າບໍ່ມີບັດແຮງງານ ເປັນຄົນຕ່າງດ້າວຜິດກົດໝາຍ ເພິ່ນກໍຈັບນະ ຈັບສົ່ງເມືອງລາວ 3 ປີພຸ້ນແຫຼະ ຈັ່ງໄດ້ເຂົ້າເມືອງໄທ. ບາດນີ້ເຂົາປັບໃໝນະ ຖ້າໄປເຮັດງານບໍ່ຖືກຕ້ອງນະ ມັນຕ້ອງມີ MOU ເນາະ. MOU ກໍປະມານ 10,000 ບໍ 10,000 ໝື່ນກວ່ານິດໆນີ້ລະ. ມັນຈັ່ງຄ່ອຍເຮັດງານໄດ້. ຖ້າບໍ່ມີ ຖືກຕຳຫຼວດເຂົາຕວດເຫັນ ກໍຖືກປັບ. ບໍ່ແມ່ນປັບແຕ່ເຮົາເດ້ ທັງເຈົ້າຂອງຮ້ານອີ່ຫຍັງນຳເດ້. ບັດນີ້ກໍຊິໄປລ້າງກ່ອນ. ອັນໄຟກໍຍັງບໍ່ທັນໄດ້ດັງໄຟເທື່ອ. ມື້ນີ້ກໍເປັນຄົນດັງອີກລະນະ ເປັນຄົນດັງອີກມື້ນີ້. ກໍຊິດັງໄຟສາກ່ອນເນາະ. ຕຽມຖ່ານຕຽມຫຍັງໄວ້ລຽບຮ້ອຍເບິດແລ້ວເນາະ. ຕອນນີ້ກໍສາຍໆໄດ້ແລ້ວລະ. ແດດອອກລະ ແດດສ່ອງລະບັດນີ້. ມັນກະດີແຫຼະທີ່ມີພໍ່ມີແມ່ຊ່ວຍ ຄືຈັ່ງນ້ອງສາວຫັ້ນນະ ມີພໍ່ມີແມ່ ເຂົາມີພໍ່ມີແມ່ ມີເງິນມີຄຳ. ຄືຈັ່ງເຮົານີ້ບໍ່ມີໃຜຊ່ອຍດອກ ເຮົາຕ້ອງລ້ຽງເອງລູກຂອງເຮົານະ ເພາະວ່າເຮົາເຮັດໃຫ້ເຂົາເກີດມານີ້ ເຮົາຕ້ອງຮັບຜິດຊອບ. ຜູ້ທີ່ມີພໍ່ມີແມ່ ມີເງິນມີຄຳມັນກະດີນະ. ຄົນເຮົາເລືອກເກີດບໍ່ໄດ້ດອກເນາະ. ເຮົາເກີດມາບໍ່ຄືເພິ່ນ ບໍ່ແມ່ນກອງເງິນກອງຄຳ ກະຈັ່ງຊີ້ແຫຼະ. ຜູ້ທີ່ເກີດມາກອງເງິນກອງຄຳ ຄືພໍ່ແມ່ລວຍຫັ້ນນະ ມັນກະດີອີກຢ່າງໜຶ່ງ ບໍ່ດີອີກຢ່າງໜຶ່ງເດ້. ເປັນທີ່ຂອງພໍ່ແມ່ຫາມາໄດ້ຫັ້ນນະ. ມັນຄືຈັ່ງມື້ເຊົ້ານີ້ເນາະ ລ້ຽງເປັດລ້ຽງໄກ່ນະ ຄືຈັ່ງມິນຕາເຮັດກະເຮັດໄດ້ຢູ່ເນາະ ເພາະວ່າມິນຕາຢາກໃຫ້ອັນຫຼານຮັບຜິດຊອບຂອງໜ້າທີ່ຂອງເພິ່ນຫັ້ນນະ. ເປັນເຄື່ອງໃຊ້ເຄື່ອງຫຍັງນະ ຂອງລູກນະ ມິນຕາຕ້ອງໄດ້ຊື້ໃຫ້, ຄັນບໍ່ຊື້ກໍໂອນເງິນໃຫ້ຊື້. ແນວຜູ້ຍິງເນາະ ຜູ້ຍິງມັນກໍເປືອງເງິນຢູ່ແລ້ວ, ດຽວກໍຄຣີມທາໜ້າ, ດຽວກໍຄຣີມທາຜິວ, ດຽວກໍແຊມພູອີ່ຫຍັງ, ໂອ້ຍ ຫຼາຍ ຫຼາຍແນວຫຼາຍຢ່າງ. ຖ້າບໍ່ໃຫ້ກໍເຂົາກໍບໍ່ມີແນວຊື້ແຫຼະ. ແຕ່ວ່າລູກຢູ່ນຳພໍ່ ຄືວ່າແຫຼະ ເຂົາກໍລ້ຽງດູ ຊື້ແນວຢູ່ແນວກິນໃຫ້ສູ່ກິນ ແລ້ວກໍເງິນໄປໂຮງຮຽນ ເງິນໄປໂຮງຮຽນກໍມື້ລະ 20 ພັນ 20 ພັນນະ ບໍ່ຮອດ 50 ບາດຊ້ຳເດ້ 30 ບາດໜຶ່ງ. ແລ້ວທີນີ້ເຄື່ອງຂອງອີ່ຫຍັງມັນກໍແພງເບິດ. ແລ້ວກະຢ່າງໜ້ອຍໆກໍຕ້ອງຕື່ນເຊົ້າມາໃຫ້ໄດ້ກິນເຂົ້າ ກໍບໍ່ຕ້ອງໄດ້ໄປຊື້ອີ່ຫຍັງມາກິນຢູ່ໂຮງຮຽນຫັ້ນນະ ກໍຊິປະມານນັ້ນແຫຼະ. ເຮັດຫຍັງກໍຍາກ ຍາກເບິດແຫຼະ ດຽວນີ້ນະ ຍາກເບິດ ຫາເງິນຍາກເບິດ. ບາດນີ້ເຂົາກໍຊິເກັບເງິນປຸກເຮືອນເນາະ ເກັບເງິນປຸກເຮືອນ ຖອນເງິນປຸກເຮືອນແດ່ຫັ້ນນະ ປະຢັດການກິນການອີ່ຫຍັງແດ່ຫັ້ນນະ. ຖ້າເຮົາບໍ່ປະຢັດມັນບໍ່ໄດ້ເດ້ ຖ້າເຮົາບໍ່ປະຢັດມັນບໍ່ໄດ້. ຕອນນີ້ມື້ນັ້ນໄປຫັ້ນ ເຫັນອັນມຸງຫຼັງຄາແລ້ວ ແຕ່ບໍ່ທັນໄດ້ກໍ່ເນາະ ບໍ່ທັນໄດ້ກໍ່ ເຫັນກໍ່ເຮືອນຄົວໜ້ອຍໜຶ່ງເນາະ. ນີ້ ຜັດຜັກກາດໃສ່ໝູ ເໝືອນເດີມ ໃຊ້ຊີວິດເໝືອນເດີມ ຄົນກໍເໝືອນເດີມ ໃຈກໍເດີມໆ. 10 ພັນໄດ້ສ່ຳນີ້ລະ 10 ບາດນະ 15 ບາດນະ. ໂທ້ ອາຫານສຸກແລ້ວ ມາກິນເຂົ້ານຳກັນເດີຈ້າ. ອາຫານຖ້ວຍດຽວມື້ນີ້. ຜັດຜັກກາດ. ຢູ່ເມືອງໄທບໍ່ເຫັນມີດອກຜັກກາດ ໄປຕະຫຼາດບໍ່ເຄີຍເຫັນຈັກເທື່ອ. ສ່ເມທູເຕັມໆ ແລ້ວມີ. ຄົນຈີນນະຈະໃສ່ແບບນີ້ແຫຼະ ໃສ່ໄມ້ທູ ໄມ້ທູ ຫຼືວ່າໄມ້ຕະກຽບ. ຄືຕອນນັ້ນພໍ່ໃຫຍ່ສຳລິດມາຮອບແລກ ຍັງໃສ່ບໍ່ເປັນ. ໃສ່ ເຮີ້ຍ. ເອີຍ ໄກ່ຫ່ອນ ອອກໄປ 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 ອອກໄປ. ອອກໄປແມ່. ໄກ່ຊິມາຢູ່ກັບຄົນເນາະ. ເນ່ຍ ເນ່ຍ ເນ່ຍ. ມື້ນີ້ມີແຕ່ກິນຢ່າງດຽວ ບໍ່ເວົ້າຫຼາຍ. ກິນເນາະ. ກິນໄດ້ສ່ຳນີ້ແຫຼະ. ເອົາ ສຳລັບຄລິບນີ້ ກໍຄົງເອົາໄວ້ສ່ຳນີ້ກ່ອນເນາະ. ໄດ້ຍິນຂ່າວເພິ່ນວ່າປອນບັດ ປອນບັດ ເຂົາໃຫ້ປອນບັດ ຈັກປີບຸ ປອນເທື່ອໜຶ່ງເນາະ ມິນຕາກໍຈຳບໍ່ໄດ້. ມິນຕາຈຳໄດ້ປີໜຶ່ງຫັ້ນ ປອນຢູ່ນ້ຳປຸຍເນາະ ມິນຕາເອົາຜົວຢູ່ນ້ຳປຸຍ ກໍເລີຍປອນຢູ່ນ້ຳປຸຍ ປະມານ 10 ກວ່າປີແລ້ວແຫຼະ ຕອນອັນບັກຕຸດຍັງນ້ອຍໆຢູ່ເນາະ ປອນປີນັ້ນນະ ຕອນບັກຕຸດຍັງນ້ອຍໆຢູ່ 10 ກວ່າປີແລ້ວເນາະ. ຕອນປອນຫັ້ນບັກຕຸດຍັງນ້ອຍໆຢູ່ 10 ປີ ຫຼືວ່າ 10 ກວ່າປີນີ້ແຫຼະ ຈຳບໍ່ໄດ້ເນາະ. ເພິ່ນບອກໃຫ້ປອນບັດນີ້ ຄືເດືອນກຸມພາ ເດືອນກຸມພາວັນທີ 22 ເນາະ ແລ້ວກະຜູ້ທີ່ຢູ່ເມືອງໄທ ຢູ່ເມືອງໄທ ຫຼືວ່າເຮັດງານຢູ່ເມືອງນອກເມືອງນາເນາະ ເຂົາໃຫ້ໄປປອນທີ່ຢູ່ສະຖານທູດເນາະ ສະຖານທູດກໍຄືກຸ່ມແຮງງານອີ່ຫຍັງປະມານນີ້ຫັ້ນນະ. ເມື່ອກີ້ເຫັນເຂົາເຈົ້າລົງເຟສເນາະ ເລີ່ມຕັ້ງແຕ່ວັນທີ 30 ມື້ນີ້ເປັນຕົ້ນໄປເນາະ ເຫັນເພິ່ນລົງຄືຈັ່ງແບບນັ້ນນະ ວັນທີ 30 ຮອດວັນທີ 15 ບໍ ໃຫ້ໄປລົງທະບຽນປະມານນີ້ຫັ້ນນະ ໃຫ້ໄປລົງທະບຽນຫັ້ນນະ. ສັນຍານເນັດກໍບໍ່ຄ່ອຍດີຫວາເນາະ. ລົງໄປໜຶ່ງວັນແລ້ວ ເຂົາລົງມື້ວານນີ້. ດ່ວນ ສະຖານທູດລາວນີ້ ປະກາດວັນເລືອກຕັ້ງແລ້ວນີ້ ພີ່ນ້ອງແຮງງານໃນໄທຕຽມໃຫ້ພ້ອມ ຕຽມໃຫ້ພ້ອມແລ້ວໃຊ້ສິດກຳນົດອະນາຄົດປະເທດກັນ ປະເທດລາວເນາະ. ຂ່າວໃຫຍ່ ຊາວລາວໃນໄທນີ້ ເພິ່ນໃຫ້ບໍ່ຕ້ອງກັບບ້ານກໍໄດ້ເນາະ. ເພິ່ນເລີ່ມຕັ້ງແຕ່ວັນທີ 15 ເນາະ ກໍຄືເລີ່ມຕັ້ງແຕ່ວັນທີ 15 ເປັນຕົ້ນໄປເນາະ. ວັນທີ 15 ເຂົາຈະເປີດ 8 ໂມງຮອດ 5 ໂມງແລງເນາະ. ເລີ່ມວັນທີ 15 ຄົນທີ່ອັນຢູ່ຕ່າງແດນ ຕ່າງປະເທດ ຕ່າງໄປຫາເງິນຫາຄຳຫັ້ນນະ ເຂົາເລີ່ມຕັ້ງແຕ່ວັນທີ 15 ເນາະ ວັນທີ 15 ເດືອນໜ້ານີ້ນະ. ແລ້ວກະສ່ວນທີ່ປ່ອນເລືອກຕັ້ງຈິງໆຫັ້ນ ວັນທີ 22 ວັນທີ 22 ອັນນີ້ສະເພາະຄົນທີ່ໄປເຮັດງານຢູ່ເມືອງນອກ. ສະຖານທູດລາວກຸງເທບ ມື້ນີ້ນີ້ ເພິ່ນລົງ. ມື້ນີ້ກໍຄົງເອົາໄວ້ສ່ຳນີ້ກ່ອນເນາະ. ເຈີກັນຄລິບໜ້າ ພົບກັນຄລິບໃໝ່ເດີ. ມື້ນີ້ຂໍກ່າວຄຳວ່າ ສະບາຍດີ.